ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ເຊິ່ງຈະມາລົງເລິກໃນມາດຕາ 84 ຜົນຂອງການສິ້ນສຸດການຄຸ້ມຄອງ. ເມື່ອຜູ້ຖືກຄຸ້ມຄອງຫາກມີຄວາມສາມາດທາງດ້ານການປະພຶດຄືນຢ່າງຄົບຖ້ວນຕາມການຕັດສິນຂອງສານ, ຜູ້ຄຸ້ມຄອງຕ້ອງໄດ້ໄລ່ລຽນ ແລະ ສົ່ງຄືນຊັບສົມບັດທີ່ຍັງເຫຼືອໃຫ້ຜູ້ຖືກຄຸ້ມຄອງພາຍໃນເວລາ 3 ເດືອນ ນັບແຕ່ວັນສິ້ນສຸດການຄຸ້ມຄອງ. ໃນກໍລະນີທີ່ຜູ້ຖືກຄຸ້ມຄອງເສຍຊີວິດ, ຜູ້ຄຸ້ມຄອງຕ້ອງໄດ້ໄລ່ລຽນ ແລະ ສົ່ງຄືນຊັບສົມບັດທີ່ຍັງເຫຼືອໃຫ້ຜູ້ສືບທອດມູນມໍລະດົກຂອງຜູ້ຖືກຄຸ້ມຄອງພາຍໃນເວລາ 3 ເດືອນ ນັບແຕ່ວັນສິ້ນສຸດການຄຸ້ມຄອງເປັນຕົ້ນໄປ. ສຳລັບການສືບທອດມູນມໍລະດົກຂອງຜູ້ຖືກຄຸ້ມຄອງທີ່ເສຍຊີວິດນັ້ນ ໃຫ້ປະຕິບັດຕາມທີ່ໄດ້ກຳນົດໄວ້ໃນພາກທີ 8 ຂອງປະມວນກົດໝາຍສະບັບນີ້ນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 84. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອປ້ອງກັນບໍ່ໃຫ້ເກີດຂໍ້ຂັດແຍ່ງກ່ຽວກັບຊັບສົມບັດໃນເວລາສິ້ນສຸດການຄຸ້ມຄອງ. ຜູ້ຄຸ້ມຄອງຕ້ອງເຮັດລາຍງານການຢ່າງຈະແຈ້ງໃນການໄລ່ລຽນຊັບສົມບັດທີ່ຕົນໄດ້ຄຸ້ມຄອງຢູ່. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີ 1 ກ ເປັນຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດຕາມຄຳຕັດສິນຂອງສານໃນປີ 2007 ແລະ ສານໄດ້ແຕ່ງຕັ້ງ ຂ ເປັນຜູ້ຄຸ້ມຄອງ ຕໍ່ມາຮອດປີ 2015 ກ ໄດ້ກັບຄືນມາສູ່ສະພາບປົກກະຕິ. ຜູ້ກ່ຽວໄດ້ຮ້ອງຂໍຕໍ່ສານເພື່ອລົບລ້າງຄຳຕັດສິນທີ່ຮັບຮູ້ວ່າ ກ ເປັນຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດ. ໃນກໍລະນີດັ່ງກ່າວ ຂ ຜູ້ຄຸ້ມຄອງຂອງ ກ ຕ້ອງໄດ້ໄລ່ລຽນວ່າຊັບສົມບັດທັງໝົດມີຫຍັງແດ່, ໄດ້ນຳໃຊ້ເທົ່າໃດ, ເຫດຜົນຂອງການນຳໃຊ້ ແລະ ສົ່ງຄືນຊັບສົມບັດທີ່ຍັງເຫຼືອໃຫ້ ກ ພາຍໃນກຳນົດເວລາ 3 ເດືອນ ນັບແຕ່ວັນສິ້ນສຸດການປົກຄອງເປັນຕົ້ນໄປ. ໂຕນີ້ຖືວ່າເປັນຕົວຢ່າງທີ 1. ແລະ ຕໍ່ມາຕົວຢ່າງທີ 2 ສານໄດ້ແຕ່ງຕັ້ງ ຂ ເປັນຜູ້ຄຸ້ມຄອງ ກ ເປັນຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດ ຕາມຄຳຕັດສິນຂອງສານໃນປີ 2010. ຕໍ່ມາຮອດປີ 2015 ກ ໄດ້ເສຍຊີວິດ. ໃນກໍລະນີດັ່ງກ່າວ ຂ ທີ່ເປັນຜູ້ປົກຄອງ ຕ້ອງໄດ້ໄລ່ລຽນວ່າຊັບສົມບັດທັງໝົດມີຫຍັງແດ່, ໄດ້ນຳໃຊ້ເທົ່າໃດ, ເຫດຜົນຂອງການນຳໃຊ້ ແລະ ສົ່ງຄືນຊັບສົມບັດທີ່ຍັງເຫຼືອໃຫ້ຜູ້ສືບທອດມູນມໍລະດົກຂອງ ກ ພາຍໃນກຳນົດເວລາ 3 ເດືອນ ນັບແຕ່ວັນສິ້ນສຸດການເປັນຜູ້ປົກຄອງ. ສຳລັບການສືບທອດນັ້ນແມ່ນໃຫ້ປະຕິບັດຕາມພາກທີ 8 ຂອງປະມວນກົດໝາຍແພ່ງ. ໂຕນີ້ຖືວ່າເປັນຕົວຢ່າງທີ 2. ສະນັ້ນການເຜີຍແຜ່ມາດຕາ 84 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.